ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສົມໝາຍເນາະ. ບ່າວສົມໝາຍຊິພາມາເບິ່ງວ່າຖະໜົນ ຫຼືຖະໜົນເພິ່ນສ້າງດ້ວຍເຫຼັກທີ່ໃຫຍ່ອະລັງການມະຫາສານອີ່ຫຼີ ເພິ່ນໃຊ້ມູນລະຄ່າໄປກີ່ລ້ານກີ່ຕື້ນີ້ພີ່ນ້ອງເອີຍ. ດຽວມາເບິ່ງມາຊົມນຳກັນເລີຍເນາະພີ່ນ້ອງເອີຍ ວ່າເພິ່ນເຮັດໃຫຍ່ສ່ຳໃດເນາະ. ເບິ່ງດູ ເບິ່ງເອົາເດີພີ່ນ້ອງ ຄວາມຈະເລີນຂອງເພິ່ນນີ້ ຄວາມພັດທະນາຂອງເພິ່ນນີ້ ເອົາຮອດເຫຼັກພຸ້ນນະ ພັດທະນາໄປຮອດສາຍອັນນີ້ພີ່ນ້ອງນະ. ບໍ່ວ່າແຕ່ທາງລົດໄຟເນາະ ລົດໄຟ ທາງຂ້າງລ່າງ ທາງຂ້າມແຍກ ຂ້າມສະພານ ປາດໂທ້ພີ່ນ້ອງ. ອັນນີ້ຄືຢູ່ທີ່ຫ້າແຍກລາດພ້າວເນາະພີ່ນ້ອງເນາະ. ບ່າວສົມໝາຍໄດ້ມາຣີວິວໃຫ້ເບິ່ງເນາະພີ່ນ້ອງ. ນີ້ຄືຢູ່ຂ້າງລ່າງເດ້ນີ້ພີ່ນ້ອງເອີຍ. ລົດຈັ່ງແມ່ນຫຼາຍພີ່ນ້ອງ ແຕ່ວ່າຖະໜົນນີ້ກໍຈະແມ່ນຫຼາຍເນາະ ຊັບຊ້ອນກັນອີ່ຫຼີເນາະພີ່ນ້ອງ ບໍ່ຮູ້ວ່າໄປທາງໃດທາງໃດເນາະ. ແຕ່ສິ່ງທີ່ແປກທີ່ສຸດຄື ເພິ່ນເອົາເຫຼັກມາເຮັດຖະໜົນນີ້ນາພີ່ນ້ອງ ເພິ່ນຄືລົງທຶນຄັກລົງທຶນແນ່ແທ້ນີ້. ເບິ່ງເອົາເດີ ໂອ້ໂຫ ນີ້ ເບິ່ງເອົາວ່າເວົ້າເອົາບໍ່ນີ້. ນີ້ຄືເລື່ອງຈິງເນາະ ບໍ່ໄດ້ຈົກຕາເນາະ. ແລ້ວກະເຫັນວ່າເນາະ ບ່າວສົມໝາຍໄປເຫັນຄລິບ ຄລິບໜຶ່ງເນາະ ທີ່ວ່າຂະເໝນຈະອີກ 10 ປີ ຫຼືວ່າອີກ 5 ປີຂ້າງໜ້າເນາະ ບ່າວສົມໝາຍກ້າທ້າໄດ້ເລີຍວ່າອີກ 100 ປີ ຂະເໝນຈະມີປັນຍາສ້າງແບບນີ້ຫຼືບໍ່ເນາະ ແບບນີ້ເນາະ. ນີ້ໆ ເບິ່ງເອົາ ໂອ້ ນີ້ຄືສະພານກໍວ່າແມ່ນເນາະພີ່ນ້ອງ ຖະໜົນເຫຼັກກໍວ່າແມ່ນເນາະ. ແຕ່ເກີດມາເພິ່ງເຫັນຖະໜົນເຫຼັກນີ້ເດ້ພີ່ນ້ອງເອີຍນີ້. ອໍ ນີ້ເນາະ ນີ້ກໍລາດພ້າວ ລັດຊະໂຍທິນເນາະພີ່ນ້ອງ. ກໍຈະຢູ່ບ່ອນນີ້ກໍລົດກໍຈະແມ່ນຫຼາຍເນາະພີ່ນ້ອງເນາະ ຫຼາຍໆເດີ. ແຕ່ເພິ່ນມີຄວາມລະບຽບຮຽບຮ້ອຍເດ້ພີ່ນ້ອງ. ເພິ່ນມີໄຟແດງເນາະ ມີໄຟແດງມາແລ້ວກໍຕ້ອງຊະລໍເນາະ. ແຕ່ປະເທດຂະເໝນນີ້ບໍ່ມີເນາະພີ່ນ້ອງ ລົດຢາກໄປທາງໃດກໍໄປໄດ້ເນາະ ສວນກັນໄປສວນກັນມາ. ແຕ່ນີ້ເພິ່ນສວນບໍ່ໄດ້ເດ້ພີ່ນ້ອງ ບໍ່ວ່າແຕ່ເພິ່ນມີໄຟແດງເນາະ ເພິ່ນມີຮອດຕາສະຫວັນພຸ້ນພີ່ນ້ອງ ຕາເທບພຸ້ນເນາະພີ່ນ້ອງ. ພຸ້ນເບິ່ງເອົາ ພຸ້ນ ນີ້ ເບິ່ງເອົາເດີ ພຸ້ນ ເຫັນບໍ່ ບ່າວສົມ ພຸ້ນ ເບິ່ງເອົາ ພຸ້ນ ຕາທິບເດ້ ຢູ່ນຳເສົາໄຟຫັ້ນເດີພີ່ນ້ອງເອີຍ ຫຼືວ່າຕາເທວະດາກໍວ່າໄດ້ເນາະ. ນີ້ຄືການສັນຈອນຂອງປະເທດໄທເນາະພີ່ນ້ອງ. ໂອ້ໂຫ ລົດຫຼາຍໆ ພີ່ນ້ອງເອີຍ. ຜູ້ໃດຮູ້ວ່າມູນລະຄ່າຂອງເພິ່ນສ້າງນີ້ ສ້າງສະພານ ຫຼືວ່າສ້າງຖະໜົນເຫຼັກນີ້ ຈັກຕື້ຈັກລ້ານເນາະພີ່ນ້ອງ ຄອມເມັນມາບອກແດ່ເດີພີ່ນ້ອງເນາະ. ເຮົາຊົມຢູ່ຂ້າງລ່າງເນາະພີ່ນ້ອງເນາະ ເຮົາເບິ່ງ ເຮົາຊົມຢູ່ຂ້າງລ່າງແລ້ວເນາະ. ດຽວບ່າວສົມໝາຍມີອີກຊັອດໜຶ່ງ ຊິພາພີ່ນ້ອງຂຶ້ນໄປເບິ່ງຂ້າງບົນເນາະພີ່ນ້ອງ ບັນຍາກາດຄວາມສູງເນາະພີ່ນ້ອງ ພາບມຸມສູງເນາະ ໃຫ້ມາເບິ່ງມາຊົມນຳກັນເນາະ. ໄປ ຖ້າຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງ ເປັນໃດ ບ່າວສົມໝາຍຂຶ້ນມາຮອດຂ້າງບົນແລ້ວເນາະພີ່ນ້ອງ. ນີ້ເບິ່ງເອົາພຸ້ນ ຄວາມຫຼູ ຄວາມສວຍ ຄວາມງາມເນາະພີ່ນ້ອງ. ເຮັດໃດຂະເໝນຊິທັນເພິ່ນແນວນີ້ເນາະ ແລ້ວຊິໄປຈະເລີນກວ່າປະເທດໄທໄດ້ຈັ່ງໃດເນາະ. ເບິ່ງເອົາພຸ້ນ ບໍ່ວ່າຈະເປັນທາງດ່ວນ ສະພານເຫຼັກ ຖະໜົນເຫຼັກເນາະ ໂອ້ໂຫ ຖະໜົນຍົກລະດັບ ລາງລົດໄຟ ນີ້ຄວາມຈະເລີນ. ຂະເໝນມາເບິ່ງເດີພີ່ນ້ອງເອີຍ ພີ່ນ້ອງເອີຍ ມາເບິ່ງເອົາ ມາເບິ່ງເອົາ ນີ້ໆໆ ເບິ່ງເອົາ ເບິ່ງເອົາພຸ້ນ. ອັນນີ້ບໍ່ແມ່ນພາບ AI ເດີພີ່ນ້ອງ ນີ້ຄືພາບຈິງເລີຍເນາະ ຖ່າຍຈິງໆເລີຍນີ້ ຂະເໝນເອີຍ. ເບິ່ງເອົາພຸ້ນ ທາງດ່ວນ ບໍ່ຮູ້ວ່າມີຈັກເລນຈັກເລນເນາະພີ່ນ້ອງ. ປາດໂທ້ ເຮັດແບບນີ້ ຂະເໝນກໍອົກແຕກແລ້ວແນວນີ້ພີ່ນ້ອງເອີຍ. ໂອ້ໂຫ ເນາະ ໂອ້ໂຫ ໂອ້ ເບິ່ງເອົາພີ່ນ້ອງ. ອັນນີ້ຄືພາບຈິງໆເດີ ບໍ່ແມ່ນ AI ເດີພີ່ນ້ອງເດີ. ໃຫ້ມາເບິ່ງມາຊົມນຳກັນ ເບິ່ງດູ ຕາເທວະດາຂອງເພິ່ນນີ້ມີຄົບເບິດ ຢູ່ໃສຢູ່ໃສກັນເນາະ. ນີ້ ເບິ່ງເອົານີ້ ນີ້ ເປັນໃດພີ່ນ້ອງ ໃຫ້ເບິ່ງ. ນັ້ນກໍຈະເປັນສະກາຍວອກເນາະພີ່ນ້ອງເນາະ ສະກາຍວອກທີ່ວ່າສວຍງາມເນາະພີ່ນ້ອງ ຕິດກັບທາງດ່ວນ ແລະກໍຕິດກັບປ້ຳນ້ຳມັນເນາະພີ່ນ້ອງເນາະ. ນີ້ ໂອ້ ປຕທ ເນາະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ຄວາມຈະເລີນຂອງເພິ່ນນະເນາະ. ເບິ່ງເອົາພຸ້ນ ຖະໜົນຈັກເລນຈັກເລນ ຈັກເສັ້ນຈັກສາຍເນາະພຸ້ນ. ໂອ້ ສຸດຍອດເລີຍ. ຂະເໝນເຫັນນີ້ກະນ້ຳຕາຊຶມໃນເລີຍເນາະພີ່ນ້ອງເນາະ. ນ້ຳຕາໄຫຼເປັນສາຍນ້ຳເລີຍແຫຼະກໍວ່າໄດ້ເນາະ. ເບິ່ງເອົາພຸ້ນ ໂອ້ໂຫ ສວຍງາມຂະໜາດນີ້ ຂະເໝນຊິມີປັນຍາເຮັດໄດ້ຄືເພິ່ນບໍ່ເນາະ. ເບິ່ງເອົາເນາະ ຕອກຢ້ຳຂະເໝນເຂົ້າໄປພີ່ນ້ອງ ທີ່ຂະເໝນອວດດີອວດເກັ່ງເນາະພີ່ນ້ອງເນາະ ອວດດີອວດເກັ່ງ ອວດສະຫຼາດເນາະ ຂີ້ໂມ້ ໂອ້ໂຫ ໂຕສັງເນາະພີ່ນ້ອງ. ນີ້ເບິ່ງເອົາ ນີ້ພີ່ນ້ອງ ເບິ່ງ ໂອ້ໂຫ ນີ້ຄືຖະໜົນປະເທດໄທເດີພີ່ນ້ອງ. ຂະເໝນຈົ່ງເບິ່ງເອົາ ຕີຕາເບິ່ງເດີ ເບິ່ງເດີເນາະ. ນີ້ແຫຼະພີ່ນ້ອງ ເຮົາມາຢູ່ປະເທດເພິ່ນ ປະເທດທີ່ສວຍໆງາມໆແບບນີ້ ຫາເບິ່ງຍາກເດີພີ່ນ້ອງເດີ. ຖະໜົນຫຼາຍໆເສັ້ນຫຼາຍໆສາຍເນາະ ຖະໜົນຫຼາຍເສັ້ນຫຼາຍສາຍ ລົດລາພາຫະນະເນາະພີ່ນ້ອງ. ນີ້ພຸ້ນ ບໍ່ວ່າຈະໄປທາງໃດທາງໃດເນາະ ເພິ່ນມີລູກສອນບອກໃຫ້ເບິດ ມີປ້າຍນຳທາງໃຫ້ພ້ອມພີ່ນ້ອງ. ໂອ້ໂຫ ກະຢາກຝາກເຖິງຂະເໝນເນາະພີ່ນ້ອງເນາະ ເຊົາຂີ້ໂມ້ ເຊົາຂີ້ອວດໄດ້ແລ້ວເນາະ ວ່າປະເທດຂະເໝນຈະຈະເລີນກວ່າປະເທດໄທເນາະ. ອີກບໍ່ນານວ່າຊັ້ນ ວ່າຊັ້ນເດ້ພີ່ນ້ອງ ເພິ່ນວ່າອີກບໍ່ນານວ່າຊັ້ນ 10 ປີຂ້າງໜ້າ ຂະເໝນຈະເລີນກວ່າປະເທດໄທແນ່ນອນ ວ່າຊັ້ນໃດ ເພິ່ນວ່າໃດພີ່ນ້ອງເອີຍ. ໂອ້ຍເນາະ ບ່າວສົມໝາຍແຫຼະ ມາເບິ່ງນີ້ໂລດ ໂລ່ງຫູໂລ່ງຕາໄປເບິດພີ່ນ້ອງເອີຍ. ເບິ່ງດູ ຢາກໄດ້ເດ້ ຢາກໄດ້ເດ້ເນາະ ປະເທດເພິ່ນນີ້ເນາະ ເອົາໄປຍົກໄປໄວ້ຢູ່ບ້ານເດ້ພີ່ນ້ອງເນາະ. ໃຫ້ພີ່ນ້ອງຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ເພາະວ່າພີ່ນ້ອງຝັ່ງໄທຝັ່ງລາວຢູ່ໃສກໍແລ້ວແຕ່ເນາະ ຢູ່ຕ່າງປະເທດ ຢູ່ບ້ານເຮົາເນາະ ຂອບຄຸນຂອບຄຸນທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍເນາະພີ່ນ້ອງເນາະ. ຄລິບນີ້ກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລກົດແຊຕື່ມເນາະພີ່ນ້ອງເນາະ ແຊໄປໃຫ້ຂະເໝນໄດ້ເຫັນຄວາມຈະເລີນຂອງປະເທດໄທເນາະ ວ່າເພິ່ນກ້າວໄກໄປເຖິງຂັ້ນໃດແລ້ວ ອັນດັບໂລກແລ້ວພີ່ນ້ອງເອີຍ. ປະເທດທີ່ຕິດອັນດັບໂລກກໍຄືປະເທດໄທເນາະພີ່ນ້ອງເນາະ ທີ່ຄວາມຈະເລີນ ຄວາມພັດທະນາ ຄວາມສວຍ ຄວາມງາມ ຄວາມອະລັງຫູອະລັງຕາເນາະພີ່ນ້ອງເນາະ. ເອົາ ຄລິບນີ້ກະຊິໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງກົດໄລກົດແຊຕື່ມເນາະ. ຂໍຂອບຄຸນຂອບຄຸນຫຼາຍໆ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.